ຈາກຄັ້ງທີໜຶ່ງ ພວກເຮົາມາຕໍ່ທີ່ຄັ້ງທີສອງເນາະ ກໍມີປະຫວັດຄວາມເປັນມາ ເນື້ອໃນໃຈຄວາມຫຼາຍຢ່າງທີ່ໜ້າສົນໃຈມານຳສະເໜີ. ເຊີນທ່ານຕິດຕາມໄດ້. ກອງປະຊຸມໃຫຍ່ຄັ້ງທີສອງຂອງພັກໄດ້ດຳເນີນແຕ່ວັນທີ 3 ຫາ 6 ກຸມພາ 1972 ທີ່ເມືອງວຽງໄຊ ແຂວງຫົວພັນ. ມີຜູ້ແທນເຂົ້າຮ່ວມ 125 ສະຫາຍ, ຕາງໜ້າສະມາຊິກພັກ 20,000 ກວ່າສະຫາຍໃນທົ່ວປະເທດ, ໂດຍໄດ້ເລືອກຕັ້ງຄະນະບໍລິຫານງານສູນກາງພັກ 29 ສະຫາຍ, ໃນນັ້ນກຳມະການສົມບູນ 23 ສະຫາຍ ແລະ ສຳຮອງຫົກສະຫາຍ. ກອງປະຊຸມຄົບຄະນະບໍລິຫານງານສູນກາງພັກຄັ້ງປະຖົມມະລຶກ ໄດ້ເລືອກຕັ້ງເອົາກົມການເມືອງສູນກາງພັກເຈັດສະຫາຍ, ເລືອກເອົາສະຫາຍ ໄກສອນ ພົມວິຫານ ເປັນເລຂາທິການໃຫຍ່ສູນກາງພັກ ແລະ ໄດ້ຕົກລົງຈັດຕັ້ງຄະນະເລຂາທິການສູນກາງພັກ, ເລືອກຕັ້ງປະທານກວດກາສູນກາງພັກ, ໄດ້ຕົກລົງປ່ຽນຊື່ພັກປະຊາຊົນລາວ ມາເປັນພັກປະຊາຊົນປະຕິວັດລາວໃນປັດຈຸບັນ. ເນື້ອໃນຕົ້ນຕໍຂອງມະຕິ ໄດ້ສັງລວມຂະບວນວິວັດຂອງການປະຕິວັດໃນ 26 ປີຜ່ານມາ, ຍົກໃຫ້ເຫັນສາເຫດຂອງໄຊຊະນະ, ເຊິ່ງໃນນັ້ນ ການນຳພາອັນຖືກຕ້ອງ ແລະ ສະຫຼາດສ່ອງໃສຂອງພັກ ເປັນສາເຫດທີ່ຕັດສິນກວ່າໝູ່. ໂຄງການການເມືອງທີ່ຊີ້ໃຫ້ເຫັນວ່າ ສັງຄົມລາວໃນປັດຈຸບັນມີຂໍ້ຂັດແຍ່ງພື້ນຖານສອງຢ່າງ ຄື ຂໍ້ຂັດແຍ່ງລະຫວ່າງປະຊາຊົນບັນດາເຜົ່າ ເປັນຕົ້ນ ແມ່ນປະຊາຊົນຜູ້ອອກແຮງງານກັບກຸ່ມນາຍທຶນຈຳໜ່າຍອາຍາສິດຂຸນເສິກ ແລະ ຊົນຊັ້ນສັກດິນາ. ຂໍ້ຂັດແຍ່ງທັງສອງຢ່າງນີ້ມີການພົວພັນກະທົບເຊິ່ງກັນແລະກັນ ແລະ ຕ້ອງໄດ້ແກ້ໄຂໄປພ້ອມໆກັນ. ສະເພາະໜ້ານີ້ຕ້ອງສຸມໃສ່ແກ້ໄຂຂໍ້ຂັດແຍ່ງລະຫວ່າງຊາດລາວກັບຈັກກະພັດອາເມລິກາຜູ້ຮຸກຮານ ແລະ ພວກລູກມືຂາຍຊາດ. ໂຄງການການເມືອງໄດ້ກຳນົດໜ້າທີ່ພື້ນຖານຂອງການປະຕິວັດລາວຄື ສາມັກຄີປະຊາຊົນບັນດາເຜົ່າ, ໂຄ່ນລົ້ມຈັກກະພັດຜູ້ຮຸກຮານ, ກຸ່ມນາຍທຶນຈຳໜ່າຍອາຍາສິດສູນເສິກ ແລະ ຊົນຊັ້ນສັກດິນາ, ສຳເລັດການປະຕິວັດຊາດປະຊາທິປະໄຕປະຊາຊົນໃນທົ່ວປະເທດ, ກຽມເງື່ອນໄຂທຸກຢ່າງທີ່ຈຳເປັນເພື່ອກ້າວຂຶ້ນສັງຄົມນິຍົມໂດຍກົງ, ໂດຍບໍ່ຜ່ານເສັ້ນທາງຂະຫຍາຍຕົວແບບທຶນນິຍົມ, ເຮັດໃຫ້ປະເທດລາວກາຍເປັນປະເທດສັນຕິພາບ, ເອກະລາດແຫ່ງຊາດ, ປະຊາທິປະໄຕ, ເອກະພາບ ແລະ ວັດທະນະຖາວອນ. ຕັ້ງໜ້າປະກອບສ່ວນເຂົ້າໃນການຕໍ່ສູ້ເພື່ອສັນຕິພາບ, ເອກະລາດແຫ່ງຊາດ, ປະຊາທິປະໄຕ ແລະ ສັງຄົມນິຍົມຢູ່ອິນດູຈີນ, ອາຊີອາຄະເນ ແລະ ໃນໂລກ. ໂຄງການການເມືອງໄດ້ກຳນົດໜ້າທີ່ຕົ້ນຕໍ ແລະ ຈຸດໝາຍການເມືອງສະເພາະໜ້າຂອງການປະຕິວັດລາວຄື ເຊີດຊູຄັນທຸງປະຕິວັດຊາດປະຊາທິປະໄຕ, ເພີ່ມທະວີຄວາມສາມັກຄີປວງຊົນທັງຊາດ, ສາມັກຄີທຸກກຳລັງປະຕິວັດ, ສູນທຳລັງທີ່ຮັກຊາດ ແລະ ກ້າວໜ້າ, ສາມັກຄີແໜ້ນແຟ້ນກັບປະຊາຊົນຫວຽດນາມ ແລະ ປະຊາຊົນກຳປູເຈຍ, ຕັ້ງໜ້າກໍ່ສ້າງ ແລະ ຂະຫຍາຍກ້າລົງປະຕິບັດໃນທຸກດ້ານ, ຊຸກຍູ້ການຕໍ່ສູ້ເພື່ອປົກປັກຮັກສາ, ປັບປຸງ ແລະ ເປີດກວ້າງເຂດປົດປ່ອຍ, ເພີ່ມທະວີການເຄື່ອນໄຫວ, ຊຸກຍູ້ຂະບວນການຕໍ່ສູ້ຂອງປະຊາຊົນໃນເຂດສັດຕູຄວບຄຸມຊົ່ວຄາວ, ເຮັດໃຫ້ປະເທດລາວເປັນປະເທດສັນຕິພາບ, ເອກະລາດ, ປະຊາທິປະໄຕ, ເປັນກາງ, ເອກະພາບ ແລະ ວັດທະນະຖາວອນ. ນອກນີ້, ກອງປະຊຸມໄດ້ວາງນະໂຍບາຍໃຫຍ່ຫຼາຍດ້ານ ເຊັ່ນ ນະໂຍບາຍແນວໂຮມແຫ່ງຊາດ, ຊົນຊາດ, ອຳນາດການປົກຄອງ, ສິດເສລີພາບ, ປະຊາທິປະໄຕ, ນະໂຍບາຍປົດປ່ອຍແມ່ຍິງ ແລະ ອື່ນໆ. ພັກຖືລັດທິມາກເລນິນ, ຮັກຊາດອັນແທ້ຈິງ, ສົມທົບລັດທິສາກົນກຳມາຊີບ ເປັນພື້ນຖານແນວຄິດ ແລະ ເປັນເຂັມທິດສຳລັບການເຄື່ອນໄຫວທຸກປະການ. ພັກຈັດຕັ້ງຕາມສາມຫຼັກການລວມສູນປະຊາທິປະໄຕ, ບຸກຄົນຂຶ້ນກັບການຈັດຕັ້ງ, ສຽງສ່ວນໜ້ອຍຂຶ້ນກັບສຽງສ່ວນຫຼາຍ, ຂັ້ນລຸ່ມຂຶ້ນກັບຂັ້ນເທິງ, ທົ່ວພັກຂຶ້ນກັບສູນກາງພັກ, ພັກມີລະບຽບວິໄນເຂັ້ມງວດ. ພັກເປັນກ້ອນກຳລັງສາມັກຄີເອກະພາບທາງດ້ານການເມືອງ, ແນວຄິດ, ການຈັດຕັ້ງ ແລະ ການກະທຳ, ບໍ່ອະນຸຍາດໃຫ້ມີການກະທຳແບ່ງພັກ, ແຍກພວກໃດໆໝົດ. ພັກເຄື່ອນໄຫວຕາມແນວທາງມະຫາຊົນ, ພົວພັນສະໜິດແໜ້ນກັບມະຫາຊົນ. ພັກເອົາການຕິຊົມຕົນເອງ ແລະ ຕິຊົມກັນເປັນກົດເກນຂະຫຍາຍຕົວຂອງພັກ, ທິດນຳໃນການກໍ່ສ້າງພັກ. ການກໍ່ສ້າງພັກຕ້ອງຮັບໃຊ້ ແລະ ຕິດແໜ້ນກັບການປະຕິບັດໜ້າທີ່ການເມືອງຂອງພັກໃນແຕ່ລະໄລຍະ ແລະ ຕ້ອງຮັດແໜ້ນກັບຂະບວນການຕໍ່ສູ້ປະຕິວັດຂອງມະຫາຊົນ. ການກໍ່ສ້າງພັກຕ້ອງສ້າງທາງດ້ານການເມືອງ, ແນວຄິດ ແລະ ການຈັດຕັ້ງ. ການສ້າງພັກຕ້ອງສ້າງໃນດ້ານປະລິມານ ແລະ ຄຸນນະພາບ, ແຕ່ຕ້ອງເອົາຄຸນນະພາບເປັນກົກ ເພື່ອຮັບປະກັນລັກສະນະຊົນຊັ້ນກຳມະກອນ ແລະ ລັກສະນະນຳໜ້າຕໍ່ສູ້ຂອງພັກ. ກອງປະຊຸມໄດ້ຕົກລົງປ່ຽນຊື່ພັກປະຊາຊົນລາວມາເປັນພັກປະຊາຊົນປະຕິວັດລາວໃນປັດຈຸບັນ.